ສະບາຍດີທຸກຄົນ, ມາພົບພໍ້ກັນອີກຄັ້ງໜຶ່ງກັບລາຍການຄວາມຮັກໃນໄວຮຽນ. ສຳລັບມື້ນີ້ເນາະ ຄວາມຮັກໃນໄວຮຽນຂອງເຮົາກະເປັນເລື່ອງລາວຈາກນ້ອງຄົນໜຶ່ງ, ເອີ້ນວ່າເປັນເລື່ອງລາວທີ່ຄ່ອນຂ້າງຈະເຂັ້ມຂຸ້ນ. ນ້ອງເພິ່ນກະສົ່ງມາໄດ້ດົນແລ້ວແຫຼະ, ບັງເອີນວ່າມື້ນີ້ກະພໍດີວ່າຈະມີເວລາ ມີໂອກາດໄດ້ມາຖ່າຍທອດໃຫ້ໄດ້ຮັບຟັງນຳກັນ. ອັນນີ້ນ້ອງເພິ່ນບອກມາວ່າຕ້ອງຍ້ອນເວລາໄປຕັ້ງແຕ່ຕອນນ້ອງຍັງຮຽນ ມ.ປາຍ, ນ້ອງໄດ້ເລີ່ມລົມກັບລຸ້ນອ້າຍຄົນໜຶ່ງທີ່ຈົບໄປແລ້ວ. ເຮົາພົບກັນຍ້ອນວ່າລາວເປັນໝູ່ຂອງເອື້ອຍ. ເວລາທີ່ເຫັນກັນ ລາວມັກຈະຫຍອກນ້ອງວ່າ ນ້ອງໜ້າຮັກແທ້, ຈີບເອົາບໍ່? ຈີບເອົາໄດ້ບໍ່? ເຊິ່ງເຮົາກໍບໍ່ໄດ້ຄິດຫຍັງຫຼາຍ ເພາະວ່າຫາກະຮຽນຢູ່ ມ.4. ເອື້ອຍຂອງເຮົາກໍຢ້ຳວ່າບໍ່ໃຫ້ວົນກັບລາວ ເພາະວ່າລາວເປັນຄົນທີ່ຄ່ອນຂ້າງຈະເຈົ້າຊູ້ ແລ້ວກະແຮງຫ້າມກໍຄືແຮງຢາກລອງຫັ້ນແຫຼະເນາະ. ຈົນມື້ໜຶ່ງເຮົາກໍລັກຕິດຕໍ່ກັບລາວ. ຈາກທີ່ຕິດຕໍ່ກັນໄດ້ໃນໄລຍະໜຶ່ງ, ເຮົາກໍຕົກລົງຄົບກັນໂດຍທີ່ຄວາມສຳພັນບໍ່ເປີດເຜີຍ. ເຮົາຄົບກັນໃນວັນທີ 18 ເດືອນ 2, ແຕ່ລາວກໍຍັງໃຫ້ຂອງຂວັນວັນວາເລັນທາຍຍ້ອນຫຼັງ, ເຊິ່ງລາວກໍໃຫ້ເປັນແຫວນວົງໜຶ່ງ ແລ້ວກໍເກີບຄູ່ໜຶ່ງ. ໃນໄລຍະແລກໆ ເຮົາກໍໂອເຄກັບຄວາມສຳພັນນັ້ນ. ເຮົາຈະເຈີກັນທຸກໆມື້ພັກຂອງອາທິດ, ແຕ່ທຸກຢ່າງມັນກໍໂອເຄໃນຊ່ວງໄລຍະ 1 ເຖິງ 2 ປີ. ແລະ ແລ້ວຫຼັງຈາກນັ້ນ ເຮົາກໍມີເວລາທີ່ໃຫ້ກັນໜ້ອຍລົງ, ດ້ວຍເຫດຜົນທີ່ວ່າລາວຊ້ອມບານເຕະ ແລ້ວເມື່ອຍ ແລະ ຢາກພັກຜ່ອນ, ເຊິ່ງເຮົາກໍເຂົ້າໃຈ. ແຕ່ພໍເຮົາຂຶ້ນ ມ.6 ເຮົາກໍຮູ້ສຶກວ່າທຸກຢ່າງມັນບໍ່ໂອເຄ, ຢາກຮຽກຮ້ອງຄວາມສົນໃຈ, ຢາກໃຫ້ມັນຊັດເຈນຂຶ້ນ, ແຕ່ລາວກັບບອກວ່າທີ່ເປັນຢູ່ນັ້ນມັນກໍດີຢູ່ແລ້ວ. ແຕ່ເຮົາບໍ່ໂອເຄເລີຍ. ຍິ່ງລາວເປັນນັກເຕະທີ່ຕິດທີມຊາດອີກດ້ວຍ, ກໍຍິ່ງຢາກມີຄົນເຂົ້າຫາຫຼາຍ. ມື້ໜຶ່ງລາວໄດ້ລົງມາບ້ານ ແລ້ວໄປກິນເຂົ້າກິນດື່ມຢູ່ຮ້ານອາຫານແຫ່ງໜຶ່ງ. ລາວໄດ້ໄປກັບອີກຜູ້ຍິງຄົນໜຶ່ງທີ່ເປັນລຸ້ນເອື້ອຍໃນໂຮງຮຽນ, ແຕ່ໝູ່ຂອງນ້ອງກໍບັງເອີນເຫັນ ແລະ ມາເລົ່າໃຫ້ຟັງໃນຊ່ວງເຊົ້າວັນຈັນ. ແລ້ວພໍເຮົາໄດ້ເຈີລຸ້ນເອື້ອຍຄົນນັ້ນ, ລາວກໍແນມ ແລ້ວກໍຍິ້ມ ແລະ ຈາກທີ່ເບິ່ງລາວໜ້າຈະຮູ້ວ່ານ້ອງຄົບກັບລຸ້ນອ້າຍຄົນນັ້ນ. ຫຼັງຈາກນ້ອງຮູ້ເລື່ອງທີ່ເກີດຂຶ້ນ ກໍໄປຖາມເພື່ອຄວາມຢາກຮູ້, ລາວກໍຍອມຮັບຜິດ ແລະ ຂໍແກ້ໄຂ. ເຮົາກໍໃຫ້ໂອກາດ ແລະ ເວລາຜ່ານມາຊ່ວງໜຶ່ງ ລາວກໍໄດ້ຕິດຕໍ່ກັບລຸ້ນເອື້ອຍຢູ່ໂຮງຮຽນອີກຄົນໜຶ່ງ. ລຸ້ນເອື້ອຍຄົນນັ້ນເປັນຄົນທີ່ໜ້າຮັກ ນິໄສດີ ທີ່ມີຊື່ຫຍໍ້ວ່າຕົວ T, ແຕ່ລາວກໍມີແຟນຢູ່ແລ້ວ ແລະ ລຸ້ນອ້າຍຄົນນັ້ນກໍບອກກັບນ້ອງວ່າແຄ່ຫຼິ້ນໆ ບໍ່ໄດ້ຄິດຫຍັງ ແລະ ນ້ອງເອງຈາກທີ່ເສຍໃຈກໍເລີ່ມປ່ຽນ ໃນເມື່ອລາວເຮັດແບບໂຕເອງບໍ່ມີໃຜ, ນ້ອງກໍຈະເຮັດຄືໂຕເອງໂສດຄືກັນ, ໃຊ້ເວລາກັບໝູ່ຫຼາຍຂຶ້ນ, ໄປຫຼິ້ນໄປທ່ຽວຕາມໃຈໂຕເອງໂດຍທີ່ບໍ່ຟັງກັນ, ຈົນໃນທີ່ສຸດລາວກັບຍອມນ້ອງທຸກຢ່າງ. ແຕ່ນ້ອງຄິດວ່າມັນຄົງຈະສາຍເກີນໄປແລ້ວ, ນ້ອງກັບມາເປັນຄົນເກົ່າບໍ່ໄດ້ແລ້ວ. ແຕ່ລາວກໍຍັງນຳง้ອເປັນໄລຍະເວລາໜຶ່ງ, ຖືວ່າດົນພໍສົມຄວນ. ນ້ອງກໍເລີ່ມໃຈອ່ອນ, ກໍມີຄົນຮູ້ຈັກມາບອກວ່າລາວໄດ້ລົມກັບລຸ້ນເອື້ອຍຄົນນັ້ນ ທັງທີ່ລາວຍັງຕາມง้ອເຮົາຢູ່. ນີ້ຈຶ່ງເປັນເຫດຜົນທີ່ເຮັດໃຫ້ເຮົາທັງສອງຢຸດຄວາມສຳພັນນີ້ລົງ. ແລະ ສຸດທ້າຍນີ້ຢາກບອກວ່າ ເຖິງຊ່ວງເວລາທີ່ມີກັນນັ້ນມັນຈະສັ້ນ, ແຕ່ແນ່ນອນວ່າເຈົ້າເປັນຄວາມຊົງຈຳດຽວທີ່ມັນດີທີ່ສຸດໃນຊ່ວງ ມ.ປາຍ, ເອີ້ນວ່າເປັນແຟນຄົນແລກ, ເປັນລຸ້ນອ້າຍທີ່ຮັກ. ກະຂໍຂອບໃຈນ້ອງຄົນນີ້ເນາະ, ເພິ່ນກະເລົ່າມາໄດ້ຄ່ອນຂ້າງດີພໍສົມຄວນ. ອັນນີ້ເປັນຄວາມຮັກໃນໄວຮຽນ, ຂໍແຕ່ວ່າເຮົາຮັກໃຫ້ເປັນ, ຮັກໃຫ້ຖືກເວລາ, ຮັກໃຫ້ຖືກຕ້ອງ, ຂໍແຕ່ມີຄວາມຈິງໃຈຕໍ່ກັນ, ອັນນີ້ກະຖືວ່າໂອເຄສົມຄວນເນາະ. ກະຂໍຂອບໃຈສຳລັບຄົນທີ່ເຂົ້າມາເບິ່ງເນາະ. ຄລິບນີ້ກະສະໜັບສະໜູນໂດຍຜາທໍ່ວິວ ເປັນຣີສອດເຮືອນພັກເນາະ. ຖ້າວ່າຜູ້ໃດໄປຫຼິ້ນເມືອງເຟືອງ ຢ່າລືມເດີ ຜາທໍ່ວິວ. ດຽວຊິຂຶ້ນຊື່ ແລ້ວກະເບີໂທ ສະຖານທີ່ ຕຳແໜ່ງໄວ້ທີ່ກ້ອງຄອມເມັນເນາະ. ມາຮອດນີ້ກະບໍ່ມີຫຍັງຫຼາຍ, ພົບກັນໃໝ່ໃນຄລິບຕໍ່ໄປ. ກະບໍ່ສະບາຍແດ່ ແຕ່ກະພະຍາຍາມຈະມາອັດຄລິບໃຫ້, ຖືວ່າເປັນມື້ພັກຟື້ນ ກະວ່າແມ່ນ.